ເນາະ ມື້ນີ້ເຮົາຈະມາຣີວິວໂທລະສັບລັອກໜ້າຈໍ ກໍຄືວ່າເວລາເຮົາລືມພາສເວີດເນາະ ເຮົາບໍ່ສາມາດເຂົ້າໄປໃຊ້ງານໄດ້ ເຮົາຈະມາປົດໃຫ້ເບິ່ງເນາະ ປົດລັອກໃຫ້ເບິ່ງ ໂທລະສັບລຸ້ນ ໄອສະໄຕ ໄອໂມບາຍ 810 ນີ້ເນາະ 810 ພາກັນເບິ່ງເອົາເອງເດີ. ປິດເຄື່ອງກ່ອນເນາະ. ກ່ອນອື່ນກະເຮົາປິດເຄື່ອງກ່ອນເນາະ ວິທີເຮັດກໍຄືງ່າຍໆ ຈະມີຢູ່ສາມປຸ່ມເນາະ ເບິ່ງມືເພິ່ນເຮັດ. ເອົາມືກໍດຳໆແລ້ວ. ຕອນນີ້ກຳລັງເລີ່ມ ກົດປຸ່ມປິດເຄື່ອງຄ້າງໄວ້ປະມານ 2 ວິ ແລ້ວກໍກົດປຸ່ມເປີດສຽງປິດສຽງ. ກ່ອນອື່ນກະກົດປຸ່ມເປີດໄວ້ກ່ອນປະມານ 3 ວິ ແລ້ວກໍກົດປຸ່ມພາວເວີຄ້າງໄວ້ສອງປຸ່ມ ແລ້ວກໍປ່ອຍມືເນາະ ນີ້ ແລ້ວມັນຈະຂຶ້ນໜ້າຕ່າງແບບນີ້ມາເນາະ ຫຼັງຈາກນັ້ນເຮົາບີບປຸ່ມເປີດອີກບາດໜຶ່ງເນາະ ບີບປຸ່ມເປີດອີກບາດໜຶ່ງ ແລ້ວເຮົາຈະເລື່ອນ ປຸ່ມເລື່ອນກໍຄືປຸ່ມນີ້ ເຮົາກໍເລື່ອນລົງມາ ເລື່ອນລົງມາຕົວແຖວທີສາມ ປຶບ ແລ້ວກໍກົດປຸ່ມເປີດອີກບາດໜຶ່ງ ປຶບ ແລ້ວກໍເລື່ອນມາອີກ ເລື່ອນມາແຖວແຢດ ແຢດອີຫຍັງກໍບໍ່ຮູ້ເນາະ ເບິ່ງຕາມນີ້ແຫຼະ ແລ້ວກໍກົດປຸ່ມເປີດອີກບາດໜຶ່ງ ປຶບ ແລ້ວມັນຈະຣີສະຕາດເຄື່ອງ ຫຼືລ້າງເຄື່ອງໃຫ້ເຮົາເລີຍເນາະ ຣີເຊັດ. ເຮົາກໍແຄ່ລໍ ດຽວຕອນນັ້ນເຮົາກໍນັ່ງລໍຖ້າ ລໍຖ້າໄປເລື້ອຍໆ. ອັນນີ້ກໍໃຊ້ເວລາໜ້ອຍໜຶ່ງເນາະ ທຳຢູ່ບໍ່? ຕອນນີ້ມັນກໍຍັງລ້າງເຄື່ອງໃຫ້ເຮົາຢູ່ເນາະ. ນັ້ນ ເຮົາກໍລໍ ລໍຕໍ່ໄປ ລໍຕໍ່ໄປ. ຖ້າໃຜສົນໃຈຢາກຈະມາມີໂທລະສັບລຸ້ນໃດມັນລັອກກະເຂົ້າບໍ່ໄດ້ກະມາຫາໄດ້ເດີ ຄ່າບໍລິການບໍ່ແພງດອກ. ແປງບໍ່ໄດ້. ນີ້ເປັນໂທລະສັບໄອສະໄຕເນາະ ຂອງອັນລູກຄ້າລັອກເອົາມາໃຫ້ປົດໃຫ້ ໂທລະສັບລຸ້ນໄອໂມບາຍ ໄອສະໄຕ 810. ເຮົາປົດໄດ້ທຸກລຸ້ນ. ເຮົາປົດໄດ້ທຸກລຸ້ນເນາະ ຊຳຊຸງບໍ AIS ບໍ ໄອໂຟນບໍ ໂນເກຍບໍ. ນີ້ກໍໂທລະສັບເຂົາເຈົ້າເອົາມາໃຫ້ແປງໝົດແລ້ວນີ້ກໍໄດ້ ມັນລັອກ ມັນລັອກ. ມັນກໍບໍ່ຂຶ້ນ. ເຮົາຕ້ອງໃຊ້ເວລາດົນແດ່ຈັກໜ້ອຍເນາະ ເພື່ອລໍຖ້າ. ຂໍ້ດີຂອງການທີ່ເຮົາຣີເຊັດເຄື່ອງນີ້ກໍຄືເຮົາສາມາດເຮັດໃຫ້ໂທລະສັບເຮົາຫຼິ້ນໄວຂຶ້ນກວ່າເກົ່າ. ເມື່ອກີ້ນີ້ມັນດັງຕຶກເນາະ ມັນບໍ່ຕາຍຫວາ ມັນດັງຕຶກລົງເດີ. ໄດ້ ໂດນຊັອກ. ໂອ້ ດົນເນາະ ຄວາມຈຳມັນຫຼາຍ ໃຊ້ເວລາດົນແດ່. ເຮົາເຮັດແບບນີ້ກະ ມັນຈະຕັ້ງຄ່າຈາກໂຮງງານເລີຍເນາະ. ນີ້ຮອດແລ້ວ ດຽວມາເບິ່ງຂັ້ນຕອນຕໍ່ໄປເລີຍເນາະ. ຂັ້ນຕອນຕໍ່ໄປກະເຮົາເລືອກພາສາ ພາສາໃດທີ່ເຮົາຖະໜັດເຮົາກະເອົາໃສ່. ເຮົາເປັນຄົນລາວ ເຮົາເລືອກພາສາລາວ. ຈັບຂຶ້ນມາ ບໍ່ເຫັນ. ໂດຍ ບໍ່ໜ້າເດີ. ບໍ່ເຫັນ ບໍ່ເຫັນ. ເລືອກພາສາໄທເນາະ ພາສາທີ່ເຮົາຖະໜັດແຫຼະ ເວົ້າງ່າຍໆຊະ. ກົດຂ້າມໄປ ປຶບ ຂ້າມ ໄວຟາຍນີ້ກໍຂ້າມໄປເນາະ. ນີ້ຖັດໄປ ຖັດໄປເລື້ອຍໆ. ຊື່ນີ້ເຮົາຢາກໃສ່ກໍໄດ້ ບໍ່ຢາກໃສ່ກໍໄດ້ ບໍ່ຢາກໃສ່ກໍຂ້າມໄປເລີຍເນາະ. ຂ້າມໄປ ຂ້າມ ນີ້ກໍເສັດສິ້ນເນາະ ແລ້ວ ປຶບ ນີ້ ແລ້ວກໍຕິກໝາຍຄູນເນາະ ອອກໄປນະ ແລ້ວກໍຕິກຕົວນັ້ນ ປຶບ ມາ ເທົ່ານີ້ກໍແລ້ວເນາະ ວິທີລ້າງເຄື່ອງ ເວລາເຮົາລືມພາສເວີດ ທີ່ວ່າ ເວລາເຮົາລືມພາສເວີດເຂົ້າໄປບໍ່ໄດ້ ເຮົາສາມາດລ້າງເຄື່ອງ ຕັ້ງຄ່າຈາກໂຮງງານໃໝ່ໄດ້ເນາະ. ສຸດທ້າຍກໍຂໍຝາກຄລິບນີ້ເດີ ຖ້າໃຜສົນໃຈກໍໂທລະສັບ ແມ່ນໃຜມີບັນຫາກໍມາຫາໄດ້ເດີ ກົດໄລກົດແຊ ກົດໄລກົດແຊໃຫ້ແດ່ເດີ ຂອບໃຈ.